ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍຢູ່ທີ່ບ້ານກະລາງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ກໍຄືມື້ນີ້ພາຊຸມເອື້ອຍໆເພິ່ນມາຢ້ຽມມາຢາມອັນຝຣັ່ງນ້ອຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ເອົາ ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ ສະບາຍດີທັງສາວກຶມເພິ່ນນຳເນາະ. ມື້ນີ້ມີທີມງານໃໝ່ບໍ່ນີ້? ແມ່ນ. ນ້ອງຫຍັງນີ້? ຊື່ ຫຼາຍ ຫຼາຍ ສາວຫຼາຍ ສາວຫຼາຍພຸ້ນນະ ສາວໂມຫຼາຍ ສາວບ້ານໆ. ເອົາ ຝາກຕິດຕາມຊ່ອງໃໝ່ນີ້ເດີ. ໂອ້ ສາວຫຼາຍບ້ານໆ ບ່າວຕາວັນ. ໂດຍ ສະບາຍດີ. Channel ບໍ່? Channel ຕາວັນບ່າວລາວເດີພີ່ນ້ອງ ຕາວັນບ່າວລາວ. ໂອເຄ ຕາວັນບ່າວລາວເນາະພີ່ນ້ອງ. ໂອ້ ພາກັນກິນຢ່າງແຊບເລີຍເນາະນີ້ເນາະ. ປີໂປ້ນີ້ແຊບເດ້ນີ້ເນາະ. ແຊບບໍ່ນາງ? ແຊບບໍ່ນາງ? ແຊບ. ນາງດອນພີ່ນ້ອງເອີຍ ດອນຊົມຊື່ ແຊບ ແຊບ. ທາງນັ້ນເດ້ ຄືບັດກົ້ມໜ້າກົ້ມຕາຄັກແທ້. ກົດແລ້ວເດ້ ແວ່ນຕານີ້ໃສ່ຂ້າວດຽວ ເດ້ ແວ່ນຕາພີ່ນ້ອງ. ເລື່ອງຂອງເລື່ອງ ລອງໃສ່ດູ ລອງໃສ່ໃຫ້ອ້າຍເບິ່ງດູນະ. ໂອ້ ຄັກຫຼາຍ. ເຕັ້ນຄືນບາດນີ້ ເອີ ເດ້ພີ່ນ້ອງ ເດ້. ອ້າວ ມື້ນີ້ໃຄຢູ່ລາວບໍ່ໄດ້ເຫຼື້ອມເນາະ. ບໍ່ເຫຼື້ອມ ເພິ່ນມື້ນີ້ ເພິ່ນບໍ່ນັ້ນບໍ່ເຫຼື້ອມເນາະ. ຜູ້ນີ້ກໍຊິເຫຼື້ອມ. ກິນຫຍັງອັນນັ້ນນະ? ບໍ່ ຜູ້ນີ້ກໍຊິເຫຼື້ອມຄືກັນຜູ້ນ້ອຍ. ອໍ ມີແຕ່ກົ້ມ. ມື້ນີ້ມາ ມາກໍບໍ່ພໍ້ເພິ່ນເນາະພີ່ນ້ອງ. ພໍດີວ່າອັນລາວໄປສູບຫຍັງ ສູບນ້ຳຢູ່ໜອງ ເອົາປາແຫຼະ ກໍເລີຍໄປ ພາກັນໄປນຳເອົາຊຸມເພິ່ນມາ. ໄດ້ປາກັງ. ອັນນີ້ຄົບ 4 ເດືອນແລ້ວບໍ່ນີ້ເອື້ອຍ? ຄົບແລ້ວ ຄົບ ຮຽບຮ້ອຍນະພີ່ນ້ອງ. ແສງ ແພ້ແສງ. ເພິ່ນກໍຢູ່ອັນນ່າ ຢູ່ດີມີແຮງຢູ່ຕິ? ທຳມະດາ ນ້ອຍໆ ທຳມະດາຢູ່ເນາະ. ເປັນຫວັດ ເປັນຫວັດ ເປັນຫວັດໜ້ອຍໜຶ່ງ. ຫວັດນີ້ປະຈຳເລີຍ ຜູ້ນີ້ຫັ້ນ ກິນຢາປະຈຳ ບ້ານວ່າຫັ້ນແຫຼະ ເບິດແລ້ວກໍພັກ. ເຄີຍໄປຄລີນິກຢູ່ບໍ່ຊະ? ໄປຢູ່. ເພິ່ນວ່າແນວໃດ? ເປັນຫວັດ ອາກາດປ່ຽນແປງບໍ່ທັນ ເດັກນ້ອຍປັບໂຕບໍ່ທັນ. ເພາະວ່າອາກາດຊ່ວງນີ້ພີ່ນ້ອງມັນໜາວຫັ້ນນະ. ບັດໜຶ່ງໜາວ ບັດໜຶ່ງຮ້ອນ. ແມ່ນແຫຼະ ເລີຍປ່ຽນແປງອາກາດ. ເດັກນ້ອຍ ເດັກນ້ອຍແຮງອ່ອນແອເນາະ. ກາຍວ່າແຫຼະ ໂດຍໆ ແບບວ່າປັບບໍ່ທັນ ຂະໜາດເຮົາຜູ້ໃຫຍ່ຍັງແບບອັນນັ້ນເລີຍ. ແຕ່ຂ້ອຍຍັງໄອບໍ່ເຊົາຢູ່ເດນີ້. ແມ່ນບໍ່? ແກະແນວໃດນະ ຄືບັດອັນນັ້ນ ແກະໃຫ້ເພິ່ນ. ແກະໃຫ້ດອກມາ ແກະໃຫ້ນ້ອງເພິ່ນ. ເລັບມືກໍບໍ່ມີເດ້ບ່າວລາວຂ້ອຍ ຂ້ອຍແກະບໍ່ໄດ້ ຊິເອົາຫຍັງມາແກະ? ແຂ້ວເຈົ້າແຫຼະ ຈັບຈັນໂລດ ເອົາແຂ້ວ ເອົາແຂ້ວໂລດ. ພາກັນຖ່າຍແລ້ວເບິດລະບໍ່ນີ້? ຖ່າຍໂລດນະ. ຮູ້ວ່າແລ້ວ ຖ່າຍໄປ ມັນນອມມັນແນມວ່າຊະ ຄືວ່າຊັ້ນ ມັນນອມມັນແນມເນາະ. ຈັກຄິດແນວໃດ ມັນບໍ່ມີແນວເວົ້າກໍເວົ້າໄປ ມັນນອມມັນແນມເນາະ ຫາມເນາະ. ເຮົາເອງນີ້ແຫຼະເວົ້າບໍ່ເປັນ ແຊບບໍ່ລູກ ໄປກໍເວົ້າບໍ່ເປັນເລີຍ. ອັນລະ ແຊບຍັງຜູ້ບ່າວນ້ອຍ. ຄືວ່າເຫັນຕຳຫູກແລ້ວແລ້ວບໍ່? ແລ້ວແລ້ວ ບໍ່ແມ່ນຂອງເອື້ອຍນະ. ຂອງໃຜ? ເຂົາເຈົ້າຈ້າງ ຄົນໃນບ້ານບໍ່ນາ ເຂົາເຈົ້າມາຕຳແລ້ວບໍ່ມີແນວເຮັດ ແລ້ວກໍຕຳໃສ່ເພິ່ນ. ອໍ ເພິ່ນຊິເຮັດດອກ ຂ້ອຍຄິດວ່າຂອງເຈົ້າເອງ ບໍ່ແມ່ນເນາະ. ບໍ່ ຂ້ອຍເຮັດບໍ່ໄດ້ ມັນຍາກລູກນີ້ນະ. ໂດຍ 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 ໂດຍ. ກໍເລີຍບໍ່ໄດ້ເຮັດ ບໍ່ໄດ້ເຮັດ. ສາວນ້ອຍເດ້ ຊື່ຫຍັງ ສາວນ້ອຍນີ້ນະ? ອັນນີ້ກໍຊິ ເລີ່ມໃຫຍ່ແລ້ວເນາະ ເພາະວ່າ 4 ເດືອນແລ້ວເດ້. ອັນນີ້ກົ້ມ ສາຍຕາແບບ ແບບອ້າຍເນາະ ດີຢູ່ມັ້ງ ອັນໝໍຮອນດ້ານີ້. ໝໍຮອນດ້ານີ້ຄືວ່າຊິບໍ່ເປັນຫຍັງ. ກົ້ມ ເບິ່ງນີ້ຄືກົ້ມແທ້ຊັ້ນເນາະ. ບໍ່ ອັນຄໍຍັງບໍ່ອັນນັ້ນປານໃດເດ້ ຄໍຍັງບໍ່ແຂງຫັ້ນເດ້. ຄໍຍັງນ້ອຍ ຈັບດັງອີກ. ແມ່ນ ຍັງນ້ອຍຢູ່ເນາະ. ຍັງນ້ອຍ ເຈົ້າກໍຊິໃຫ້ລາວນັ່ງຫຼາຍ ຄໍລາວຊິກົ້ມ. ໄດ້ຢູ່ເດ້ນີ້ ຜູ້ນີ້ມືນຕາໄດ້ຢູ່. ໃຫ້ອັນນັ້ນເມີນບໍ່ໄດ້. ຫັນມາພີ້ເດຕິ ອັນນ່າ ທາງນັ້ນນະ. ດອນເອີຍ ຫັນມາພີ້ລູກ. ຊື່ຮອນດ້າ ດອນ ດອນ ມີແຕ່ດອນ ສາວດອນ ບ່າວດອນ. ຮອນດ້າຕົວຜູ້ນີ້ເນາະ. ອັນນີ້ຊື່ເຊດາ ຄືຊື່ບໍ່ຄືໝູ່ວ່າຊື່ກະລືມ. ອັນນີ້ທ້າວດອນ ທ້າວດອນ. ອັນນີ້ຮອນດ້າ. ອັນນັ້ນເດ້ເອື້ອຍ ຮອນດ້າ. ອັນນີ້ເອື້ອຍເອີ້ນຊື່ນາງ ນາງຂາວ ຊື່ ນາງຂາວ. ຂາວ ທ້າວດອນ ນາງຂາວ ນາງຂາວ ທ້າວດອນ ຮອນດ້າ ນາງຂາວ ທ້າວດອນ. ມາຄາວນີ້ກະ ເພິ່ນກະເລີ່ມອັນນັ້ນແຫຼະພີ່ນ້ອງເອີຍ ຊື່ມ່ວນເນາະ ເພາະວ່າຄົບ 4 ເດືອນແລ້ວເນາະ. ຊຸມເພິ່ນກໍພາກັນຊື້ຂະໜົມອີ່ຫຍັງມາຕ້ອນແຫຼະ. ຄົນຕາໄດ້ມາຝຣັ່ງໝົດເລີຍພີ່ນ້ອງເອີຍເນາະ. ເປັນໃດຄວາມຮູ້ສຶກມາຫາອັນນ້ອງຝຣັ່ງ? ກໍດີໃຈ ດີໃຈແຫຼະ ໄດ້ບຸໜ້າບຸປາ ດີໃຈໄດ້ຢາກມາ ບໍ່ໄດ້ມາແຕ່ດົນເດ້. ໂອ້ ອັນນ່າ ພໍແຫ້ງພຸ້ນ ກໍຊິຮອດ ປ່າມິກ ແບບວ່າທາງມັນກໍຊິແຄບໆແຫຼະເນາະ. ໃກ້ວ່າແລ້ວ ບຸປ່າບຸດົງໄປເອົາມາ ໄວ້ຈັກເຫັນເພິ່ນເນາະພີ່ນ້ອງ. ອັນບ່າວຕາວັນເພິ່ນກໍມາຄັ້ງແລກເນາະ. ໂດຍ. ແລ້ວກະສາວຫຼາຍເພິ່ນກໍມາຄັ້ງແລກ ຄັ້ງແລກ ເປັນແນວໃດຄວາມຮູ້ສຶກມາເບິ່ງອັນນ້ອງຝຣັ່ງເນາະ? ເພາະວ່າເຫັນແຕ່ໃນຢູທູບ ແຕ່ບໍ່ເຄີຍແບບ ບໍ່ເຄີຍຄິດວ່າຊິໄດ້ມາເຈີຕົວຈິງນ້ອງອະ. ນ້ອງກໍໜ້າຮັກຫຼາຍ ໜ້າຮັກໜ້າເອັນດູ ຄືເຂົາວ່າ ສົມຄຳລ່ຳລືເຂົາຫັ້ນນະ. ຢູ່ໃນຄລິບກໍໜ້າຮັກຫຼາຍເນາະ. ແມ່ນ ມາເຈີຕົວຈິງໜ້າຮັກ ແຮງໜ້າຮັກຄັກ ພີ່ນ້ອງ. ຢ່າລືມຖ່າຍຮູບໄວ້ເດີ ບັດເມືອຖ່າຍກັບເພິ່ນ. ໂດຍ. ທັງອັນເຈ້ໃຫຍ່ໃຈດີເຮົານີ້ກໍຄືແບບມາຮອບສອງແລ້ວເນາະ. ແມ່ນ. ບໍ່ຮູ້ວ່າຮອບສາມຊິໄດ້ມາອີກຫຼືບໍ່ເນາະພີ່ນ້ອງ ກໍລໍລຸ້ນລໍຊົມຕອນຕໍ່ໄປເນາະ ວ່າຊິໄດ້ມາຫາເພິ່ນອີກຮອບບໍ່ເນາະ. ແມ່ນ ບາງຄົນເພິ່ນກໍຖາມມາເນາະວ່າ ອັນ ບໍ່ແມ່ນລາວອັນໄປແອບມີຝຣັ່ງບໍ່ ອີ່ຫຍັງປະມານນີ້ຫັ້ນນະ. ຄືຊິບໍ່ມີດອກເນາະເອື້ອຍເນາະ. ແອບກໍແອບນຳປາວິກ. ແຖວນີ້ມັນບໍ່ໄດ້ມີຝຣັ່ງມາເດີພີ່ນ້ອງເດີ. ຝຣັ່ງກໍບໍ່ມາດອກທາງພີ້ຫັ້ນ. ແມ່ນ ເພິ່ນ ເພາະວ່າແບບ ເນາະ ເພິ່ນຢາກມາເກີດນຳເນາະ. ເພິ່ນຢາກມາເກີດນຳຊື່ໆ. ຕອນເພິ່ນເກີດລາວກໍຍັງຝັນເລີຍເນາະ. ຝັນເຫັນຝຣັ່ງ ຝັນເຫັນຝຣັ່ງ. ເຫັນຢູ່ຝຣັ່ງ. ອັນນີ້ກໍຝັນເຫັນຝຣັ່ງຄືກັນເນາະ. ຄັນບໍ່ເສຍໄປນີ້ກໍແມ່ນເປັນສີ່ຄົນແລ້ວເນາະ. ນັ້ນແຫຼະ ຜູ້ຍິງສອງ ຜູ້ຊາຍສອງ. ໂດຍ ຖ້າວ່າບໍ່ເສຍໄປອີກຜູ້ໜຶ່ງກໍແມ່ນເປັນສີ່ ສີ່ພຸ້ນແຫຼະນີ້ ສີ່ຄົນ. ໂດຍໆ ຜິວສີຂາວເບິດເລີຍບໍ່? ຂາວເບິດເລີຍ ເອື້ອຍເອງນີ້. ອັນຜູ້ເພິ່ນເສຍນະຈັກເດືອນ? 3 ເດືອນ. ໂອ້ 3 ເດືອນ. 3 ເດືອນ. ແຜນການໃນອະນາຄົດກໍຍັງຊິເອົາລູກອີກຢູ່ບໍ່ເອື້ອຍ ຫຼືວ່າ ພໍແລ້ວ ພໍແລ້ວ. ຄືຊິພໍລຽບຮ້ອຍແລ້ວບັດນີ້ເນາະ ຄືຊິບໍ່ໄຫວແລ້ວບັດນີ້ເນາະ. ສີ່ຄົນແລ້ວບໍ່ໄຫວ. ເຮັດໝັນແລ້ວບໍ່ເອື້ອຍ? ບໍ່ໄດ້ເຮັດໝັນ ຝັງເຂັມ ຝັງເຂັມມາບໍ່? ໂດຍໆ. ອໍ ຍັງຢູ່ ເອົາໄວ້ກິນອີກລູກ ພໍກ່ອນ. ໂດຍ ໂດຍ ຖ້າເອົາອີກນີ້ງານເຂົ້າແລ້ວນີ້ເນາະ. ໂອ້ຍ ງານໃຫຍ່ ມັນອອກມາເປັນຝຣັ່ງອີກ. ແຕ່ຕອນນີ້ກໍຍັງແບບວ່າ ຍັງຍາກແຫຼະເນາະ ເວລາກິນເຂົ້າກິນຫຍັງເນາະເອື້ອຍເນາະ. ນັ່ງ ສາວດອນ. ລືມຊື່ຕະຫຼອດ. ຢາກວຸ່ນວາຍແດ່ແຫຼະພີ່ນ້ອງເອີຍ ເວລາກິນເຂົ້າກິນຫຍັງເນາະ ເພາະວ່າຊຸມນີ້ກໍຍັງແບບເພິ່ນຍັງບໍ່ຮູ້ຈັກຄວາມຫຍັງເນາະ. ອັນນີ້ກໍກິນເຂົ້າ ກິນເຂົ້າໝົກບໍ່? ຝຣັ່ງນ້ອຍນີ້ ຝຣັ່ງນ້ອຍ 4 ເດືອນ. ພີ່ນ້ອງ ໂອ້ຍ ອີກແລ້ວ. ກິນຫຼາຍເດີ ດຽວຊິເປັນຫວັດເດີຄັບ. ຍາມໜາວ ມັນແຮງມັກໄດ້ຂອງມັນ. ເດັກນ້ອຍເຂົາເຈົ້າມັກໄດ໋. ເຫັນແລ້ວມ້ຽນບໍ່ໄດ້. ເອົາມ້ຽນ ເອົາມ້ຽນບໍ່ໄດ້ເນາະ. ປີໂປ້ມັນບໍ່ຫວານປານໃດ. ກິນຈົນເບິດ ຜົມຄືກໍຈົນຍອມຢູ່ ກິນຈົນຄືວ່າແທນເຂົ້າພຸ້ນ ກິນອັນດຽວລະ. ຄັນເອົາມ້ຽນຈັກໜ້ອຍຫາອີກ ຫາບໍ່ເຫັນກໍໄຫ້ອີກ. ຄັນຮູ້ຈັກວ່າເບິດແລ້ວກໍຢ່າ ບັດນີ້ບໍ່ສົນອີກ. ຄະນິງຢູ່. ໂດຍ ໂດຍ. ເຄີຍມາແຕ່ຄັ້ງແລກ ພໍ່ແມ່ພີ່ນ້ອງເອີຍເນາະ ເປັນຄລິບໜຶ່ງເນາະ. ມື້ນີ້ກໍໄດ້ມີໂອກາດມາ. ກິນອີກແລ້ວ. ເພິ່ນເປັນຄົນດັງເດ້. ເອົາມາຖົງເລີຍເດ້. ກິນແລ້ວມື້ນີ້ພີ່ນ້ອງເອີຍເນາະ. ຜົມ ເຮົາມັກແຕ່ຜົມນັ້ນແຫຼະພີ່ນ້ອງ ຜົມແບບຄັກອີ່ຫຼີເດ້. ຜົມຄືຜົມຕຸກກະຕານີ້ເນາະ ຜົມທອງ. ມີເລີຍຜົມນີ້ ຮ້ອນຄັກອີ່ຫຼີເດ້. ເຈົ້າອັນຕັດຜົມໃຫ້ແລ້ວບໍ່? ຕັດລຽບຮ້ອຍແລ້ວຫາ. ອໍ ນີ້ເດ້ພີ່ນ້ອງ. ຜົມມັນຍັງບໍ່ປົງໃຈດີເລີຍ ນີ້ຍັງບາງອີ່ຫຼີຫາ. ຂາວ ຂາວເບິດທຸກຢ່າງ. ຂາວໝົດເລີຍ ທັງຜົມ ທັງຂົນຕາ ທັງຄິ້ວ. ຂົນກໍຫຼາຍ ຂົນກໍຫຼາຍເນາະ ຂົນເພິ່ນ. ເອົາມາສີຜິວນີ້ຢາກໄດ້ ຜິວຂາວນີ້ ບໍ່ຕ້ອງໄປສີດ. ບາງຄົນຢາກໄດ້ຜິວຂາວໄປສີດເອົາເດ້. ວ່າບາງຄົນຊື້ຢາມາກິນກໍຍັງບໍ່ຂາວ ເຂົາເຈົ້າວ່າ. ແມ່ນ. ແມ່ນແຫຼະ. ແຕ່ເຂົາຜູ້ບໍ່ໄດ້ກິນຢາ. ຄົນດຳນີ້ແຮງໄປກິນນີ້ແຮງຊິດຳເຂົ້າ. ແຮງກໍໄດ້ຂີ້ຍາກອີສັງ ກໍຕົ້ມນ້ຳຮ້ອນແລ້ວເດ້ ເຂົາກໍໂຕດລະ. ໂອ້ຕະ ພໍດີຕາຍກ່ອນຂາວຕິ. ແມ່ນແຫຼະ. ຂາວເລີຍ. ເຈົ້າຊິໄປອັນໂຮງໝໍອີກກໍເບິ່ງເອົາບໍ່ເປັນອີກ ຢ້ານບໍ່ລອດຢູ່. ເອົານ້ຳລວກຕົວເອງນະ ນ້ຳຮ້ອນເນາະ. ຢາກອັນຂາວຫຼາຍໄປໂຕດນ້ຳຮ້ອນ ຕາຍກ່ອນແລ້ວເນາະ. ແມ່ນແຫຼະ. ສີຂາວ. ຄືສະອອນຂາວໆ ຂາວ. ອໍ ເອົາອີກແລ້ວ. ຈະບໍ່ເປັນຫວັດບໍ່? ເອົາອີກແລ້ວ. ພໍກ່ອນບໍ່? ໂອ້ ພໍລູກ ພໍ ພໍແລ້ວ. ພໍເດີລູກເດີ. ເກັບໄວ້ກິນມື້ໃໝ່. ໝົດແລ້ວສົບໜຶ່ງ. ເກັ່ງອີ່ຫຼີເນາະ ເຂົາເຈົ້າກິນຂະໜົມ. ອີ່ມເລີຍເນາະ. ເພາະວ່າລະຊື້ຂະໜົມມາຕ້ອນເພິ່ນ ເພິ່ນກິນເດ້ພີ່ນ້ອງ ເດັກນ້ອຍ. ມາດົນແລ້ວເນາະພີ່ນ້ອງ ກໍຊິໄດ້ຂໍໂຕເມືອພຸ້ນເດີ. ເພິ່ນເງິນໄວ້ໃຫ້ນ້ອງຊື້ຂະໜົມເດີຫຼ້າເດີ. ນົມດູ ກໍໄດ້ວ່າ ກໍໄດ້ວ່າສະບາຍດີຄືມື້ນະ. ພີ່ນ້ອງເອີຍ. ວ່າສະບາຍດີ ເອົາເງິນໃຫ້ສະບາຍດີວ່າຊະ ຂອບໃຈເດີຊິ. ນ້ອງລືມເດ້. ຂອບໃຈເດີ ເພິ່ນກໍໄດ້. ຊິໄດ້ເມືອ ຊິໄດ້ຂໍລາເມືອກ່ອນເດີ. ຊິປະມານນີ້ເນາະ ພໍ່ແມ່ພີ່ນ້ອງ. ຫຼ້ານ້ອຍ. ແມ່ຊິເມືອປ້າເດີ ວັນນີ້ເດີ. ໂດຍ ສະບາຍດີເດີ. ທຸຢູ່ ທຸຈ້າ ທຸຈ້າ ທຸຈ້າ. ຢູ່ດີມີແຮງເດີຊະ ຢູ່ດີມີແຮງຊະ. ທຸຍ່າເອົາ ທຸຍ່າເອົາ. ເອົາເງິນຊື້ຂະໜົມ ທຸໄປລູກ ທຸໄປ ທຸໄປ. ລອງເວົ້າອັນພາສາອັນນັ້ນເຈົ້າດູຫາ ເອື້ອຍ. ເນາະ ເປັນແມ່ນາຍປະນັ້ນເນາະ ເຈົ້າຂະໜົມເນາະ ໄປໄດ້ລະ. ອ່ະ ນົບເອົາ ນົບເອົາໄວ້. ນົບລູກ ນົບ ນົບ ນົບ. ອັນນີ້ຈັບ ທຸ ທຸ. ອັນນີ້ນີ້ເປັນມວຍເດ້ນີ້. ນົບ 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 ທຸ ຂອບໃຈເດີ. ຂອບໃຈ. ປະມານນີ້ແຫຼະພີ່ນ້ອງ ມື້ນີ້ກະມີໂອກາດຜ່ານມາທາງນີ້ເນາະ ກະມາຢ້ຽມມາຢາມຊຸມເພິ່ນນຳຫັ້ນແຫຼະເນາະ ກະຊຸມບ່າວຕາວັນ ຊຸມສາວຫຼາຍເພິ່ນກະຍັງບໍ່ເຄີຍເຫັນເນາະ ແຕ່ວ່າຊຸມເຮົາສາມຄົນນີ້ກະເຄີຍມາ ຄືເຮົານີ້ມາຫຼາຍຮອບເຕີບແລ້ວພີ່ນ້ອງ ມາຫຼາຍແລ້ວແຫຼະເນາະ. ທັງຊຸມອັນສາວບຸນມາບ້ານເຮົາ ທັງສາວກຶມເຊໂນເພິ່ນກະມາຮອບສອງເນາະ. ຮະ ສາມເທື່ອນີ້. ແມ່ນບໍ່? ໂດຍ. ອໍ ສາມເທື່ອເນາະ ເຈົ້າມາເນາະ. ໂດຍ ໂດຍ ຄືແບບທາງສາວກຶມເພິ່ນມາສອງຮອບເນາະພີ່ນ້ອງ. ບໍ່ຮູ້ວ່າຮອບສາມເພິ່ນຊິແລ່ນຕົງມາອີກບໍ່ ຫຼືວ່າຈັ່ງໃດ ເພາະວ່າຫົນທາງກໍຂ້ອນຂ້າງຊິແບບຍາກພໍສົມຄວນ ພໍ່ແມ່ພີ່ນ້ອງເອີຍ ເພື່ອຊິມາຮອດພີ້ໄດ້ເນາະ. ປະມານນີ້ພໍ່ແມ່ພີ່ນ້ອງເອີຍ ປະ ເຮົາກໍຊິໄດ້ເມືອປະເພິ່ນແລ້ວແຫຼະພີ່ນ້ອງເອີຍ. ກໍຂອບໃຈເພິ່ນຫຼາຍໆເນາະ ທີ່ມານັ່ງລົມນຳກັນເນາະພີ່ນ້ອງເນາະ. ມື້ໜ້າຊິມາຢ້ຽມໃໝ່ເດີ. ເອົາເງິນໄວ້ໃຫ້ໄປຊື້ຂະໜົມກ່ອນ. ໂດຍແມ່. ອ່ະ ນີ້ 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 ອັນນີ້ ເອົາທຸຈ້າເອົານະ. ເອົານີ້ ພີ້ ຫັນມາພີ້ດູ. ອັນນີ້ ໂດຍ ໄວ້ໄປຊື້ຂະໜົມເດີ. ໂດຍ. ຊິປະມານນີ້ພີ່ນ້ອງ. ໄປ ເມືອຊະພີ່ນ້ອງ. ກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມເດີພີ່ນ້ອງເດີ. ມື້ນີ້ກໍມີໂອກາດພີ່ນ້ອງ ມາຫາຄອບຄົວນ້ອງພະລັງນ້ອຍຄືເກົ່າ ພໍ່ແມ່ພີ່ນ້ອງເອີຍ. ທາງພໍ່ເພິ່ນກໍນັ່ງຢູ່ດ້ານຫຼັງພຸ້ນພີ່ນ້ອງເອີຍ. ສະບາຍດີເດີອ້າຍເດີ. ໂດຍ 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 ໂອເຄ ສະເມືອປະແຫຼະເນາະ ພໍ່ແມ່ພີ່ນ້ອງ. ໄວ້ພໍ້ກັນຄລິບໜ້າເດີ ເບິດສູ່ຜູ້ສູ່ຄົນ. ໄປແລ້ວ ສະບາຍດີເດີ. ໂດຍ ໂດຍ.